ລັດວິສາຫະກິດການບິນລາວ ພົບປະກັບຫ້ອງວ່າການແຂວງຫຼວງນ້ຳທາ ເພື່ອເປັນການຜູກແໜ້ນຄວາມສາມັກຄີ, ທັງເປັນການກະຕຸກຊຸກຍູ້ໃຫ້ພະນັກງານ, ທະຫານ, ຕຳຫຼວດ ຫັນໄປໃຊ້ບໍລິການຂອງສາຍການບິນລາວໃຫ້ຫຼາຍຂຶ້ນ. ວັນທີ 23 ມິຖຸນາ 2025 ຢູ່ທີ່ຫ້ອງວ່າການແຂວງຫຼວງນ້ຳທາ, ລັດວິສາຫະກິດການບິນລາວ ພົບປະກັບຫ້ອງວ່າການແຂວງ, ເຂົ້າຮ່ວມມີທ່ານ ສົມພາວັນ ຈັນທະຈັກວົງ ຫົວໜ້າຫ້ອງວ່າການແຂວງ, ທ່ານ ວຽງໄຊ ສິງຄຳ ຜູ້ອຳນວຍການໃຫຍ່ລັດວິສາຫະກິດການບິນລາວ, ມີຮອງຫົວໜ້າຫ້ອງວ່າການ, ຫົວໜ້າ, ຮອງຫົວໜ້າຂະແໜງ, ຮອງຜູ້ອຳນວຍການລັດວິສາຫະກິດການບິນລາວ ຕະຫຼອດຮອດພະນັກງານທັງສອງພາກສ່ວນເຂົ້າຮ່ວມ. ທ່ານ ສົມພາວັນ ຈັນທະຈັກວົງ ໄດ້ກ່າວຕ້ອນຮັບຢ່າງອົບອຸ່ນ, ພ້ອມທັງລາຍງານການພົວພັນປະສານງານກັບລັດວິສາຫະກິດການບິນລາວໃນໄລຍະຜ່ານມາ ແລະ ໄດ້ຍົກໃຫ້ເຫັນວ່າໃນການບໍລິການລູກຄ້າທີ່ໄປໃຊ້ບໍລິການສາຍການບິນລາວຢ່າງໜ້າປະທັບໃຈ. ຈາກນັ້ນ, ທ່ານອຳນວຍການໃຫຍ່ລັດວິສາຫະກິດການບິນລາວ ກໍໄດ້ກ່າວຂອບໃຈຕໍ່ຫ້ອງວ່າການແຂວງທີ່ໄດ້ໃຫ້ການຕ້ອນຮັບ, ພ້ອມທັງລາຍງານການພົບປະໃນຄັ້ງນີ້ ເພື່ອເປັນການຜູກແໜ້ນຄວາມສາມັກຄີລະຫວ່າງຫ້ອງວ່າການແຂວງຫຼວງນ້ຳທາ ກັບລັດວິສາຫະກິດການບິນລາວໃຫ້ແໜ້ນແຟ້ນຂຶ້ນກວ່າເກົ່າ, ພ້ອມທັງເປັນການກະຕຸກຊຸກຍູ້ໃຫ້ພະນັກງານ, ທະຫານ, ຕຳຫຼວດ ຫັນໄປໃຊ້ບໍລິການຂອງສາຍການບິນລາວໃຫ້ຫຼາຍຂຶ້ນ. ໂອກາດດຽວກັນ, ຜູ້ອຳນວຍການໃຫຍ່ລັດວິສາຫະກິດການບິນລາວ ພ້ອມດ້ວຍຄະນະ ໄດ້ເຂົ້າພົບປະຢ້ຽມຢາມ ແລະ ທ່ານ ວຽງສະຫວັດ ສີພັນດອນ ເຈົ້າແຂວງແຂວງຫຼວງນ້ຳທາ ເພື່ອລາຍງານການມາເຄື່ອນໄຫວເຮັດວຽກຢູ່ແຂວງຫຼວງນ້ຳທາໃນຄັ້ງນີ້ ໃຫ້ທ່ານເຈົ້າແຂວງຮັບຊາບ. ລັດວິສາຫະກິດການບິນລາວໄດ້ນຳເອົາໂມເດວຈຳລອງເຮືອບິນຂອງສາຍການບິນລາວ ມອບໃຫ້ທ່ານເຈົ້າແຂວງ ແລະ ຫ້ອງວ່າການແຂວງເພື່ອເປັນທີ່ລະນຶກຕື່ມອີກ.